ໄປ ມາທ່ຽວນາ ມາເບິ່ງສະພາບເພິ່ນແປງໄຮ່ນາ ເພິ່ນແປງໄຮ່ນາ ນາມັນສູງ ເປັນນາຊ້າ ເວລາຝົນ ເວລານ້ຳຖ້ວມ ມັນກະຊິ ໄຮ່ນາມັນເລິກ ເລີຍມາຈົກ ມາຈົກໃສ່ ເອົາດິນໄປຂາຍພີ່ນ້ອງ. ແປງເປັນໄຮ່ນາ ໄຮ່ນ້ອຍມາແປງເປັນໄຮ່ໃຫຍ່ພີ່ນ້ອງ ມັນຈັ່ງຊິໄດ້ເຂົ້າຫຼາຍ ຊ່ວງລະດູທຳນາ ກະເປັນຍາມແລ້ງ ດຽວນາແຊງກະຊິຕໍ່ພີ່ນ້ອງ. ສະພາບ ອໍ ໝໍນີ້ທັງຈົກເອງ ທັງແກ່ໄປເອງ ເຮັດທຸກຢ່າງນີ້ແຫຼະ ຕາມຊີວິດບ້ານໆ ບໍ່ເຮັດກະບໍ່ໄດ້ກິນພີ່ນ້ອງ. ຈົກໃສ່ແລ້ວກະຂູດເອົາຜິວໜ້າມັນນະພີ່ນ້ອງ. ແກ່ໄປຕໍ່. ຜູ້ໃດກ້າລົງທຶນເພິ່ນກະໄດ້ພີ່ນ້ອງເອີຍ. ໂຕນີ້ໃຫຍ່ແດ່ ຖອຍລົດໄປໃສ່ໃຫ້ມັນໃກ້ໆເນາະ. ໝໍຜູ້ດຽວທ່ຽວຂຶ້ນທ່ຽວລົງ ເຮັດຫຼາຍຢ່າງໝໍນີ້ກະໄດ້ ແລະ ຕາມບ້ານນອກ ໃຜກ້າລົງທຶນ ຜູ້ນັ້ນກະໄດ້ເງິນ ຜູ້ໃດບໍ່ກ້າກະບໍ່ໄດ້ພີ່ນ້ອງ. ໝໍກະຊິໄປຂຶ້ນລົດ ແລ້ວກະຈົກໃສ່ຕໍ່. ທີມງານຂອງເສຍໂມພີ່ນ້ອງ. ລົດໜຶ່ງກະປະມານ 400,000 ກີບພີ່ນ້ອງ. ຂູດເອົາຜິວໜ້າມັນ ຊາວເປັນໄຮ່ໃຫຍ່ ມັນຈັ່ງໄດ້ເຂົ້າຫຼາຍ. ມັກຄລິບນີ້ກະກົດໄລກົດແຊເດີ ຄຳໂມບ້ານນາພີ່ນ້ອງ ທາງເຟສເພຈຄຳໂມທອງອິນພີ່ນ້ອງ. ທຳງານ ໃຄທຳກໍໃຄໄດ້ ໃຄຂີ້ກຽດກໍໄມ່ໄດ້ພີ່ນ້ອງ. ນີ້ແຫຼະຄືຊາວໄຮ່ຊາວນາ ປັບປຸງດິນ ຫຼືວ່າໝ້າງຄັນແຫຼະພີ່ນ້ອງ ໃຫ້ມັນເປັນໄຮ່ໃຫຍ່ ເວລາຜົນຜະລິດມັນຊິໄດ້ຫຼາຍພີ່ນ້ອງ. ມັກຄລິບນີ້ກະກົດໄລກົດແຊເດີພີ່ນ້ອງປ້ອງປາຍ. ຄຳວ່າສະບາຍດີ.